ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ຈັດສຳມະນາວິຊາການພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ. ວັນທີ 9 ຫາວັນທີ 13 ກຸມພາ 2026 ນີ້, ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຈັດກອງສຳມະນາວິຊາການຫົວຂໍ້ ພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ ທີ່ໂຮງຮຽນການເມືອງ ແລະ ການປົກຄອງແຂວງຈຳປາສັກ. ການສຳມະນາວິຊາການໃນຄັ້ງນີ້ ໄດ້ຮັບກຽດເປັນປະທານຈາກທ່ານ ປະລິນຍາໂທ ຄຳຫຼ້າ ແກ້ວອຸ່ນຄຳ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ທ່ານ ປະລິນຍາເອກ ອິນທະວົງ ໂຄດປັນຍາ ຫົວໜ້າຄະນະເສດຖະສາດ ແລະ ຄຸ້ມຄອງເສດຖະສາດ ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ແລະ ທ່ານ ທອງຄູນ ເຮືອງວົງສາ ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຈຳປາສັກ, ພ້ອມດ້ວຍຄູອາຈານຈາກສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ແລະ ຄູອາຈານຈາກໂຮງຮຽນການເມືອງ ແລະ ການປົກຄອງພາກກາງ ແລະ ພາກໃຕ້ເຂົ້າຮ່ວມ. ຈຸດປະສົງຂອງກອງສຳມະນາຈັດຝຶກອົບຮົມໃນຄັ້ງນີ້ ມີຈຸດປະສົງເພື່ອສ້າງໃຫ້ພະນັກງານຄູອາຈານຢູ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ແລະ ຄູອາຈານຢູ່ໂຮງຮຽນການເມືອງ ແລະ ການປົກຄອງພາກກາງ ແລະ ພາກໃຕ້ ໄດ້ຮັບຮູ້ເຊື່ອມຊຶມກຳແໜ້ນ ແລະ ຜັນຂະຫຍາຍມະຕິເລກທີ 04/ກມສພ ລົງວັນທີ 11 ເມສາ 2024 ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ມະຕິດັ່ງກ່າວຖືເປັນແນວທາງພັດທະນາອັນເປັນພື້ນຖານຂອງພັກ, ໂດຍສະເພາະດ້ານການພັດທະນາເສດຖະກິດ ເພື່ອນຳໃຊ້ໂອກາດ ແລະ ກຳລັງແຮງສັງລວມເຂົ້າໃນການສ້າງບາດກ້າວບຸກທະລຸໃນການພັດທະນາ. ການຝຶກອົບຮົມຄັ້ງນີ້ມຸ່ງໝັ້ນໃນການຮັບປະກັນການເຕີບໂຕຂອງເສດຖະກິດດ້ວຍຈັງຫວະທີ່ໝັ້ນທ່ຽງ ແລະ ຕໍ່ເນື່ອງ, ສ້າງໃຫ້ມີພື້ນຖານການຜະລິດ ແລະ ການບໍລິການທີ່ໜັກແໜ້ນເຂັ້ມແຂງ, ຮັບປະກັນການພັດທະນາແບບຍືນຍົງ ແລະ ເປັນເຈົ້າຕົນເອງ. ການສຳມະນາວິຊາການຄັ້ງນີ້ຖືເປັນບາດກ້າວສຳຄັນໃນການເສີມຂະຫຍາຍຄວາມຮູ້ ແລະ ຄວາມເຂົ້າໃຈຂອງຄູອາຈານ ເພື່ອຖ່າຍທອດຄວາມຮູ້ໄປສູ່ນັກສຶກສາ ແລະ ພະນັກງານຂອງລັດ ໃນການຈັດຕັ້ງປະຕິບັດນະໂຍບາຍພັດທະນາເສດຖະກິດແຫ່ງຊາດຕໍ່ໄປ.